ຕີນໝູໃຫ້ກິນ. ຕົ້ມຕີນໝູໃຫ້ກິນເດີມື້ນີ້ຫາ. ໄດ້ຍິນວ່າຫຼາຍໆຄົນນັ້ນຢາກເຫັນຊ່ອງປູນາ ຢູ່ອາເມລິກາ ຍັງຢູ່ບໍ່ເປັນທີ່ເປັນບ່ອນ. ບໍ່ດົນດອກ ປະມານປີໜຶ່ງກໍຊິມາທຳຊ່ອງອີກ. ບາງເທື່ອເພິ່ນກໍຊິໄດ້ທີ່ຢູ່ດີໆ ເພິ່ນກໍຊິທຳຊ່ອງຢູ່ພຸ້ນ. ອັນນີ້ເພິ່ນໃຫ້ແມ່ຖາວັນເອົາລົງກ່ອນ ເພາະວ່າເສຍດາຍຊ່ອງ ກັບເຫັນອັນນ່າ ທຸກຄົນກໍຖາມຫາແມ່ຖາວັນຢູ່ ກໍເລີຍວ່າ ຄືຊິຄິດຮອດແມ່ຖາວັນ ກໍເລີຍຕົ້ມເຂົ້າປຸ້ນຕີນໝູໃຫ້ເບິ່ງ. ໄປ ອອກໄປເກັບຜັກບັດນີ້. ຜັກຖາວັນປູກເອງ ບໍ່ໄດ້ໃສ່ປຸ໋ຍ ໃສ່ແຕ່ຝຸ່ນ ໃສ່ຝຸ່ນຂີ້ງົວ ໃສ່ຝຸ່ນຂີ້ງົວ. ມັນປູກເອງຜັກ ຜັກຫອມປ້ອມກຳລັງເປັນ ມັນບໍ່ມີດິນ ດິນບໍ່ມີ. ດິນບໍ່ມີກໍເລີຍປູກໃສ່ກະຖາງ. ຂຽວງາມ. ໂອ້ຍ ຫົວມັນໄປໝົດເລີຍ. ມັນພໍເກັບໝົດເລີຍໄດ໋ນີ້ ມັນພໍກູ້ໝົດເລີຍໄດ໋ນີ້. ຫົວບັກໃຫຍ່. ໝາກໜາດນ້ອຍ. ເຮືອນຂ້າງໆ ໃສ່ ເອົາສຽບໃສ່ ເອົາອອກແລ້ວກໍຫາແນວສຽບໃສ່ເຕີມ. ລ້າງຜັກປູກເອງມັນໂລດ ມັນແຂງໆໄດ໋. ຄັນຜັກໃສ່ປຸ໋ຍນະ ມັນຈະອ່ອນໆ ຜັກບໍ່ໄດ້ໃສ່ຝຸ່ນ ມັນຈະແຂງໆ. ສູດເດັດ ໃສ່ນ້ຳມັນພິກເຜົາລົງໄປ ໃຫ້ມັນຫອມ. ໄປເອົາບ່ວງນ້ອຍໃຫ້ແມ່ເຖົ້ານີ້ໄປ. ຕົກຢູ່ເມືອງສັງທອງ ເຂົາວ່າຢູ່ໃສເມືອງສັງທອງ ຢູ່ພາກເໜືອຂອງລາວເຮົາພຸ້ນແຫຼະ. ບໍ່ໄດ້ ໃສ່ໂຮຕີສາມບ່ວງພູນໆ. ເມືອງສັງທອງບໍ່ແມ່ນຢູ່ແຖວຫຼວງນ້ຳທາ ບໍ່ແມ່ນຢູ່ທາງພາກເໜືອຂອງລາວເຮົາພຸ້ນບໍ? ຢູ່ທາງແຖວວຽງຈັນ. ໃສ່ນ້ຳປາ ກາປາໝຶກ. ຕົ້ມກະດູກໝູ ໃຫ້ມັນເປື່ອຍໆ ເອົາກິນກັບເຝີ ເສັ້ນເຝີກໍໄດ້ ກິນກັບເສັ້ນເຝີ ກິນກັບເຂົ້າປຸ້ນກໍໄດ້ ກິນກັບໝີ່ກໍໄດ້ ລວກໝີ່ເຫຼືອງລົງກໍໄດ້. ນ້ຳຕານ ນ້ຳຕານ ອັນນີ້ເປັນນ້ຳຕານ ອັນນີ້ເພິ່ນຈັ່ງວ່ານ້ຳອ້ອຍ ອັນນີ້ລະແມ່ນນ້ຳຕານ ອັນນີ້ນ້ຳຕານໄດ້ຈາກກົກຕານ ໄດ້ຈາກຍອດຕານມາ ແລ້ວກໍມາຕົ້ມຂຽວ ເອົາຄວາມຫວານໜ້ອຍໜຶ່ງ ໃສ່ສາມກ້ອນ ມັນຈັ່ງຫວານ. ຕີນໝູ ຄັນຢາກໃຫ້ມັນແຊບ ມັນໃສ່ເອັນງົວ ແມ່ຖາວັນເພິ່ນກິນງົວບໍ່ໄດ້ ຖາວັນບໍ່ກິນງົວ ກໍເລີຍກິນແຕ່ຕີນໝູ. ໂອ້ ໃສ່ອີກກໍ ພັນແຄຣອດຊະບໍ່ ມັນຈັ່ງຫວານ. ນ້ຳເຫຼືອງ ສີແຄຣອດງາມ. ເອົາແຄຣອດລົງອີກ ເພີ່ມຄວາມຫວານ. ຄວາມຫວານ ໃສ່ແຄຣອດ. ຄັນມີຫົວຜັກກາດຂາວກໍໃສ່ຫົວຜັກກາດຂາວ ຫົວຜັກກະລົດ ຫົວກະລົດ. ຄັນບໍ່ມີກໍບໍ່ໃສ່ກໍໄດ້ ໃສ່ນ້ຳອ້ອຍ ນ້ຳຕານແທນກໍໄດ້. ລົດມັນກໍຊິອອກແບບກົມກ່ອມ ຫອມ ຫອມກະດູກ. ຄັນມີຊີ້ນງົວແຮ່ງແຊບ ຫອມ ມັນຫອມແບບເຮົາເຜົາເດ້ ເຮົາເຜົາກະດູກແລ້ວມັນຫອມ. ມັນຊິຊີມແລ້ວ ມັນຊິຊີມເດີ. ໂຕ ແຊບ ແຊບ. ໃຫ້ແຄຣອດເປື່ອຍ. ໝູນີ້ກໍໄດ້ເລື່ອງແລ້ວບໍ? ເບິ່ງກ່ອນເດີ ແມ່ເຖົ້າເບິ່ງໝູກ່ອນເດີ ສຸກແລ້ວບໍ? ທາງແມ່ເຖົ້າວ່າສຸກແລ້ວໝູນີ້ ເພາະວ່ານ້ຳຈົນບົກເດ້ ກະດູກກໍຈົນເປື່ອຍອອກ. ໃຫ້ມັນຊິໄປເປື່ອຍອີກກ່ອນໜ້ອຍໜຶ່ງເນາະ ມັນຈະແຊບເນາະ. ນີ້ ເພາະວ່າໝູກໍມັນສຸກຢູ່ແລ້ວ ເຮົາເຜົາເດ້ ໝູກໍໄດ້ ໝູເຜົາ ໝູອັນນັ້ນຫອມ. ເຮົາເອົາໝູອັນນັ້ນມາຕົ້ມໂລດແລ້ວມັນບໍ່ຫອມ. ອັນນີ້ ໃຜຢາກກິນໝີ່ກໍກິນໝີ່ ໃຜຢາກກິນເຂົ້າປຸ້ນກໍກິນເຂົ້າປຸ້ນ. ຜັກນີ້ຊື້ມາແຕ່ຕະຫຼາດ ມີຜັກສະຫຼັດ ໃສ່ຜັກບົວ ຫອມປ້ອມ ມີໝາກຖົ່ວກິນກັບນຳ ຖົ່ວກິນກັບ ຕ້ອງກິນກັບໝາກ ຜູ້ໃດມັກສົ້ມກໍໃສ່ສົ້ມ. ມີເອົາໄຂ່ເຮັດ ໄຂ່ເປັດ ມີເຫຼືອງ ແມ່ເຖົ້າວ່າລາວກິນໝີ່ເຫຼືອງ ມາເດີ ມາກິນນຳກັນທຸກຄົນເດີ ມາ ສະບາຍດີເປັນທາງການ ສະບາຍດີເປັນທາງການເດີ ມາເດີ ມາກິນນຳແມ່ເຖົ້າວັນເດີ. ໃຜຖາມຫາແມ່ເຖົ້າວັນ ມີຄົນຖາມຫາແມ່ເຖົ້າວັນຢູ່ໃດ໋ ເຖົ້າວັນອອກໃຫ້ເຫັນແລ້ວເດີ. ຈັກໜ້ອຍເພິ່ນກໍອອກດອກ ເພິ່ນກໍຄິດຮອດຄືກັນ ຢາກອອກຢູ່ ດີກວ່າປະໃຫ້ຊ່ອງວ່າງ. ມາເດີ ກິນນຳແມ່ເຖົ້າວັນເດີ. ໂອ້ ແຊບ ແຊບ ເອົາ ມາ. ກະລະແມບໍ່ກິນບໍ່ລູກ? ໄປບອກພໍ່ແມ່ເຈົ້າໄປ ໄປບອກພໍ່ຂອດແມ່ຕາຍໄວ້ ມາເຮັດກິນເອງເດີ ວ່າຈັ່ງຊີ້. ແມ່ເຖົ້າວັນລາວຕົ້ມໃຫ້ແລ້ວລຽບຮ້ອຍແລ້ວ ບອກແລ້ວ ໝູກໍເປື່ອຍແລ້ວ. ໂອ້ ແຊບ ແຊບ. ໂອ້ຍ ສົມກຽດແຫ່ນໝູ ສົມກຽດແຫ່ນອັນ ແຫ່ນກະດູກໝູ ໂອ້ຍ ແຫ່ນຕີນໝູ. ແຊບບໍ່ກຽດ? ຮະ? ນົວ ຕົ້ມຕີນໝູແລ້ວມັນນົວ ໃສ່ຊີ້ນງົວແຮ່ງນົວ ໃສ່ກະດູກງົວໄປໜ້ອຍໜຶ່ງ. ແມ່ເຖົ້າວັນກິນບໍ່ໄດ້ ລູກຊີ້ນກໍກິນບໍ່ໄດ້ ຕົ້ມໄດ້ແຕ່ໝູ. ແຊບເນາະ ມັນຊິຍາວ. ຖ້າໃຜມັກຄລິບນີ້ ຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບ໌ ກົດຕິດຕາມ ແລະ ກົດກະດິ່ງ ເພື່ອຈະບໍ່ໄດ້ພາດຄລິບໃໝ່ໆຂອງພວກເຮົາ. ສຳລັບມື້ນີ້ ສະບາຍດີ. ພະຍາຍາມ ແມ່ເຖົ້າວັນກໍພະຍາຍາມຊິເອົາລົງ ເພື່ອບໍ່ໃຫ້ຊ່ອງວ່າງ. ອົດໃຈເບິ່ງແດ່ເດີ ອົດສາເບິ່ງແດ່ ເປັນຕາເບິ່ງຫຼືບໍ່ເປັນຕາເບິ່ງກໍອົດສາເບິ່ງແດ່. ບາຍບາຍ ສະບາຍດີ.